ຊິກິນກ່ອນ ໂອ້ ມາ ຍ່າງກັນມາ ກຸຍມາເລີຍນີ້ ເອົາລູກໄປພ້ອມນີ້ ກຸຍລູກພ້ອມນີ້ກະ ໄຄແນ່ຊິເລີຍ. ເຂົາບໍ່ລັກຂອງກັນບໍ່ຊະ? ບໍ່. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ມື້ນີ້ບ່າວໂນດພາພໍ່ແມ່ພີ່ນ້ອງມາທີ່ບ້ານຕຸງໂກງເນາະ. ບ້ານຕຸງໂກງນີ້ເປັນໝູ່ບ້ານໜຶ່ງທີ່ວ່າຈະໄປຊາຍແດນລາວຫວຽດນາມພີ່ນ້ອງ. ດຽວຈັກໜ້ອຍບ່າວໂນດຈະພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນ. ສຳບາຍດີ ສຳບາຍດີພໍ່ ສຳບາຍດີ ສຳບາຍດີບ້ານຊວນ. ແມ່ນຫຍັງຫັ້ນນະ? ເຂົ້າ ເຂົ້າພາສາບ້ານພໍ່ແນວໃດກໍ? ສະລໍ ສະລໍ. ອັນໝູ່ບ້ານນີ້ເປັນຊົນເຜົ່າຫຍັງພໍ່? ເຜົ່າ ໝູ່ບ້ານນີ້ເປັນຊົນເຜົ່າຫຍັງ? ປະໂກະບໍ່? ກະໂດ ປະໂກະ ປະໂກະ. ໂອ້ ອັນນີ້ກຸຍເນາະ ກຸຍ ກຸຍເຂົ້າໄປ ສະລໍ ສະລໍ. ເລົ້ານີ້ຕັ້ງຢູ່ໃກ້ບ້ານເນາະ. ເລົ້ານີ້ເອົາເຂົ້າໃນບ້ານບໍ່ໄດ້ບໍ່? ໄດ້ ເຂົ້າໃນບ້ານກໍໄດ້. ເຂົ້ານີ້ເອົາໄວ້ຢູ່ເຮືອນໄດ້ບໍ່ພໍ່? ບໍ່ ປະ ຕ້ອງປະຢູ່ນີ້. ຖ້າເອົາເຂົ້າໄວ້ໃນເຮືອນນີ້ບໍ່ໄດ້ເນາະ. ບໍ່ໄດ້ ຜິດເນາະ. ຜິດຮີດເນາະ. ຜິດ ຜິດຮີດເນາະ. ຖ້າວ່າຜິດຮີດນີ້ເສຍຫຍັງແດ່? ສົມມຸດວ່າເຮົາຜິດຮີດນີ້ ແບ້ ທັງແບ້ທັງໝູນະ. ໂອ້ ທັງແບ້ທັງໝູ. ນີ້ພີ່ນ້ອງ ຫວ່າງນີ້ນີ້ແມ່ນຫວ່າງມ້ຽນເຂົ້າເພິ່ນ ຫຼືວ່າຍຸງຂ້າວນັ້ນເອງເນາະ. ກຸຍມາເນາະ ກຸຍໃສ່ອັນ ຈ້ອຍ ອາຈ້ອຍ ນີ້ ໃສ່ ກ້ວຍ. ໂອ້ ໂອ້ ກ້ວຍ ກິນ ເປະ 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 ເປະບໍ່? ເປະ. ໂອ້ ກິນ ເອົາເລີຍ ເອົາ ນີ້ກ້ວຍພີ່ນ້ອງ ເພິ່ນເອົາໃຫ້ກິນເນາະ. ເອົາເລີຍ ໄດ້ແຫຼະ ບໍ່ເປັນຫຍັງ ອັນໜຶ່ງກໍໄດ້. ອາເປະ ແມ່ນບໍ່? ເປະ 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 ຄືກັນເນາະ. ເອົາ ນີ້ແບກຂຶ້ນໄປທາງນີ້ໂລດໄດ໋. ນີ້ແຫຼະ ປະໄວ້ນີ້ກ່ອນ. ປະຢູ່ນີ້ກ່ອນ. ຄິດວ່າຖອກ ຍັງບໍ່ໄດ້ຖອກບໍ່? ຢູ່ໄຮ່ຍັງຫຼາຍບໍ່? ຍັງຫຼາຍນະ. ໂອ້ ໂອ້ ຍັງຫຼາຍ. ໄດ້ຈັກສອບມື້ນີ້? ໄດ້ແລ້ວ ມາສາມສອບ ສີ່ສອບ. ໂອ້ ມັນເຂົ້າໄຮ່ ບໍ່ແມ່ນເຂົ້ານາ. ເຂົ້າໄຮ່ເນາະ. ເຂົ້າໄຮ່ ເຂົາເຮັດໄຮ່. ຢູ່ໄກບໍ່? ເຢິງບໍ່? ໄກແຫຼະ. ໄກເຕີບເນາະ ເພິ່ນແບກມາພີ່ນ້ອງ ກຸຍມາ. ອັນຕີນພູນີ້. ຢູ່ຕີນພູພຸ້ນ. ເຈົ້າຫາແບກມາແຕ່ພຸ້ນເລີຍ? ມາແຕ່ພຸ້ນ. ປ້າໂທ້ ໄກເຕີບ. ເອົ້າ ຍັງບໍ່ແລ້ວບໍ່ກ່ຽວ? ຍັງ ຍັງບໍ່ແລ້ວ. ບໍ່ໄດ້ອັດບໍ່ສະເລົ້ານີ້? ບໍ່ ໄຄແນ່ຊິເລີຍ. ເຂົາບໍ່ລັກຂອງກັນບໍ່ຊະ? ບໍ່. ບໍ່ກ້າເນາະ. ບໍ່ກ້າ. ທາງນີ້ເຂົາ ມັນ ເພິ່ນມັນລັກ ມັນຜິດ. ໂອ້ ຜິດ ຜິດຮີດ ຜິດຮີດ. ໂອ້ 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 ວ່າໃຜລັກລະຜິດຮີດ. ນີ້ ມັນຮີດຂ້ອຍນີ້ ຄັນສົມມຸດວ່າແບບຂ້ອຍນີ້ລັກນີ້ ເຂົານີ້ເຮັດຂ້ອຍແຫຼະ. ໂອ້ ຂ້ອຍລັກຂອງເພິ່ນ. ເຂົາໃສ່ເຈົ້າໂລດແມ່ນບໍ່? ອັນນີ້ຄືຮີດຄອງປະເພນີເພິ່ນພີ່ນ້ອງເອີຍເນາະ ຄືວ່າການເຊື່ອຖືຂອງເພິ່ນ ຂອງຊົນເຜົ່າປະໂກະກະໂດເຮົາ. ເຫັນບໍ່ ເລົ້າເຂົ້າເພິ່ນນີ້ ເພິ່ນຈະບໍ່ໄດ້ອັດປະຕູໃດ ເວລາມາເອົາເຂົ້າມາໃສ່. ທາງນີ້ເຂົາບໍ່ລັກຂອງກັນພີ່ນ້ອງເນາະ ເຂົາເຊື່ອຖືທາງເລື່ອງນີ້. ໂອ້ ເຂດບ້ານເຮົານີ້ມາໄຂໄປຊິໝົດ. ກ່ຽວເຂົ້ານາ ທັງຮູດເຂົ້າໄຮ່ນີ້ ມັນອັດ ເວລາສຳເລັດເຮັດບຸນງາຫັ້ນ. ໂອ້ ເຮັດບຸນງາແລ້ວຈຶ່ງອັດ. ອັດ. ກ່ອນທີ່ຈະເຮັດປູກເຂົ້າ ມັນຍັງກໍຕ້ອງໄດ້ຈ້ຳກ່ອນແມ່ນບໍ່ ທາງນີ້? ໄດ້ຈ້ຳບໍ່? ຈ້ຳ. ໄດ້ຈ້ຳໄດ້ຂໍກ່ອນເນາະ ໃຫ້ໄດ້ຕາມຄວາມຕ້ອງການ ໃຫ້ໄດ້ຫຼາຍໆເນາະ ແຕ່ລະປີແມ່ນບໍ່? ແມ່ນ. ເອົາ ຂອບອົກຂອບໃຈເວີຍ. ຈັກ ເອົາ ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ ເອົາໄວ້ກິນໂລດພໍ່. ຢູ່ໃນຊົນເຜົ່າປະໂກະກະໂດເຮົານີ້ເນາະ ຈະເປັນຊົນເຜົ່າທີ່ວ່າເຄັ່ງຄັດນຳຮີດຄອງປະເພນີເນາະ. ຊາວບ້ານເຂົາເຈົ້ານີ້ຈະພາກັນເອົາເລົ້າເຂົ້ານີ້ມາຕັ້ງປະໄວ້ຢູ່ນອກບ້ານ ເຂົາຈະບໍ່ໄດ້ເອົາເຂົ້າໄວ້ເທິງເຮືອນເທິງຊານພີ່ນ້ອງເນາະ. ຜ່ານຫຼາຍໆໝູ່ບ້ານທີ່ວ່າບ່າວໂນດໄປຖາມມານະ ຂອງຊົນເຜົ່າປະໂກະກະໂດນີ້ ເຂົາເຈົ້າຈະວ່າ ຖ້າວ່າ ຜເອົາເຂົ້າໄວ້ເທິງເຮືອນເທິງຊານ ແລະມີໜູມາຄາບເອົາເຂົ້າໄປປະໄວ້ບ່ອນນອກບ່ອນນອນພີ່ນ້ອງ ຜິດຮີດ ຜິດຜີ ຕ້ອງໄດ້ພາກັນແກ່ຮີດ ເສຍງົວເສຍຄວາຍພຸ້ນໃດ໋ພີ່ນ້ອງເອີຍເນາະ ບໍ່ໄດ້ງ່າຍ ເຫັນບໍ່? ສະນັ້ນລະເພິ່ນຈຶ່ງພາກັນເອົາເລົ້າມາຕັ້ງໄວ້ຢູ່ພີ້ ເອົາເຂົ້າມາໄວ້ພີ້ໝົດ ແລະເຂົ້າເຂົາເຈົ້ານີ້ຈະເປັນເຂົ້າໄຮ່ແບກມາແຕ່ພູ ຫຼັງຈາກທີ່ວ່າເອົາມາປະໄວ້ຢູ່ນີ້ ເຂົາຈະບໍ່ໄດ້ອັດປະຕູປະຕ່າງໄວ້ພີ່ນ້ອງ ໄຂໄວ້ແບບຊີ້ເລີຍເນາະ. ຄົນໄທບ້ານເຂົາເຈົ້ານີ້ຈະບໍ່ໄດ້ລັກຂອງກັນໃດ໋ ເຂົາຈະບໍ່ໄດ້ລັກຂອງກັນເນາະ. ຈົນແລ້ວ ຈົນກິນຮີດ ເຮັດຮີດງະຫຍັງແລ້ວລຽບຮ້ອຍໝົດພີ່ນ້ອງເອີຍເນາະ. ຮີດງະນີ້ກໍຄືຮີດຄອງປະເພນີຂອງຊົນເຜົ່າປາໂກະກະໂດ ຫຼືວ່າຫຼາຍໆອີກຊົນເຜົ່າ ຊົນເຜົ່າບຣູກໍມີພີ່ນ້ອງເອີຍເນາະ. ເຂົາເຈົ້າຈະເຮັດຮີດງະນີ້ ກໍຄືຮີດງະນີ້ຈະຄ້າຍໆກັບບຸນປີໃໝ່ເຮົາເນາະ ບຸນປີໃໝ່ລາວເຮົາ ຕ່າງແຕ່ວ່າເຂົາເຈົ້າຈະກິນໝົດບ້ານພີ່ນ້ອງ ແຕ່ບໍ່ໄດ້ອັນນັ້ນ ແຕ່ບໍ່ໄດ້ຫົດນ້ຳ ຫຼືວ່າບໍ່ໄດ້ສົງນ້ຳເນາະ ຕ່າງແຕ່ວ່າກິນເຫຼົ້າມ່ວນແຊວກັນໝົດໝູ່ບ້ານພີ່ນ້ອງເອີຍ. ຄືເລົ້າໂຕນີ້ນີ້ເນາະ ຈະເປັນເລົ້າໂຕເກົ່າ ມີແຕ່ເພິ່ນມາແປງຄືນ ກໍຄືໃສ່ຜ້າກະແຕະໃໝ່ ມຸງຫຍ້າໃໝ່ ຄືຫຍ້າຄານັ້ນເອງພີ່ນ້ອງເອີຍ. ໂຕນີ້ເນາະ ຈະເປັນຫຍ້າຄາ ແລະເສົາເລົ້ານີ້ ເຮົາສັງເກດເຫັນໂລດວ່າ ເລົ້າໃດທີ່ວ່າມີອາຍຸປະມານ 60 ປີ ເກືອບ 70 ປີພີ່ນ້ອງເນາະ ເລົ້ານັ້ນນີ້ຈະເປັນເສົາກະປາງລະເບີດ ນີ້ ຈະເປັນເສົາກະປາງລະເບີດແບບຊີ້. ໂຕນີ້ຈະເປັນກະປາງລະເບີດແຕ່ສະໄໝສົງຄາມໂຮຈິມິນ ທີ່ວ່າເຂົາເຈົ້າຖິ້ມລົງໃນປະເທດລາວເຮົາ. ກະປາງລະເບີດນີ້ຈະມີລູກບອມບີຢູ່ໃນນີ້ປະມານ 2000 ກວ່າລູກບໍພີ່ນ້ອງເນາະ. ຖ້າວ່າບ່າວໂນດອັນເວົ້າຫຍັງຜິດກໍຂໍໂທດຂໍອະໄພພີ່ນ້ອງເນາະ. ອັນນີ້ກໍຕ້ອງໄດ້ເບິ່ງຄືນອີກເທື່ອໜຶ່ງເນາະ ປະມານ 2600 ນີ້ແຫຼະພີ່ນ້ອງ ເປັນລູກບອມບີເນາະ ຕົກລົງມາແລ້ວມັນແຕກຊະນີ້. ຕາມຖະໜົນຫົນທາງນີ້ຍັງມີຫຼາຍພີ່ນ້ອງ ຄຸມື້ນີ້ເນາະ ຕາມຖະໜົນຫົນທາງໄປໄຮ່ໄປສວນຍັງມີຫຼາຍ. ແຕ່ວ່າມາໃນປັດຈຸບັນນີ້ ຊາວບ້ານເຂົາເຈົ້າຈະເອົາອັນກະປາງມັນນີ້ເນາະ ຫຼືວ່າເສື້ອມັນນີ້ ເອົາມາເຮັດອັນນັ້ນພີ່ນ້ອງ ເອົາມາເຮັດເສົາເລົ້າເນາະ ເຫັນບໍ່ ແມ່ນໝົດເລີຍໄດ໋ເນາະ. ໂຕນີ້ຈະເປັນເສົາລຸ້ນເກົ່າ ຈະເປັນເລົ້າລຸ້ນເກົ່າພີ່ນ້ອງ ເລົ້າແຕ່ 60 ປີກ່ອນ 70 ປີກ່ອນ. ແອະແຫຼະເນາະ ເມື່ອຍເນາະ. ໂອ້ ມາແຕ່ກຸຍເຂົ້າມາ. ແມ່ນ. ເຂົ້າຍາត្រໍນີ້ເຮີ້ຍ ເຂົ້າບາຊະນີ້ບໍ່ត្រໍ. ໂອ້ ແລ້ວລະບໍ່ກ່ຽວເຂົ້າ? ຍັງ ຍັງ. ໂອ້ ແມ່ນມາເລີຍໄດ້ນີ້ ມາພີ່ນ້ອງ. ຊິເມືອແລ້ວບໍ່ນີ້ນະ? ເຂົ້າເລົ້າກ່ອນບໍ່? ໂອ້ ລາວບໍ່ມີເຂົ້າ ບໍ່ມີເຂົ້າ ລາວບໍ່ມີເຂົ້າ ລາວເຂົ້າບ້ານເລີຍ. ຖ້າວ່າໃຜມີເຂົ້າແລ້ວ ວ່າມີເຂົ້າແລ້ວເຂົ້າບ້ານບໍ່ໄດ້. ຕ້ອງເຂົ້າບ້ານບໍ່ໄດ້ ຕ້ອງອັນເຂົ້າເລົ້າຊະກ່ອນພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ມີແຕ່ເຄື່ອງເນາະ ໄປເຮັດນາມານີ້ ເຮັດນາ. ກຸຍມາເລີຍນີ້ ເອົາລູກໄປພ້ອມນີ້ ກຸຍລູກພ້ອມນີ້ກະ ເຮັດນາເນາະ ເຮັດນາພ້ອມເນາະ. ພໍ່ໜຸ່ມສັນຍາເພິ່ນໄວ້ວ່າຈະມາຢາຍຂະໜົມ ຢາຍຂະໜົມກ່ອນເດີນທາງໄປ ແຕ່ວ່າຝົນຕົກກໍເລີຍມາແວ່ກ່ອນພີ່ນ້ອງ ມາແວ່ກ່ອນໜ້ອຍໜຶ່ງ ແລ້ວກໍຢາຍຂະໜົມເລັກນ້ອຍ ແລ້ວກໍເດີນທາງຕໍ່ເນາະ. ປານຊວນ ສະບາຍດີ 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 ສະບາຍດີ. ຕາແກ້ວມາ ໂອ້ ຕາແກ້ວເນາະ. ເດັກນ້ອຍມີແຕ່ຜູ້ຫຼໍ່ໆໄດ໋ນີ້ໄດ໋. ຄຳວ່າຈ່າແກ້ວນີ້ຮູ້ປັບເນາະ. ບໍ່ຫຼາຍພີ່ນ້ອງ ຂະໜົມບໍ່ຫຼາຍປານໃດ ເພາະວ່າຢາຍມາຫຼາຍບ້ານແລ້ວ ເຫຼືອໜ້ອຍໜຶ່ງ ຊິໃຫ້ເດັກນ້ອຍປະມານສອງຫາສາມກ້ອນນີ້ແຫຼະ. ຄົນໜຶ່ງ ໃຜຊິເອົາກ່ອນ ຍົກມືຂຶ້ນ ໃຜຊິກິນກ່ອນ ຍົກມືຂຶ້ນ. ມາ ຍ່າງເຂົ້າມາເທື່ອລະຄົນ. ອ່ະ ເຈົ້າຊື່ຫຍັງ? ມິນ ມິນ. ເອົາ ໃຜໄດ້ແລ້ວກໍຫຍັບໄປເນາະ. ເຈົ້າຊື່ຫຍັງ? ອວນ ອວນ. ເອົາ ເອົາ ໄປ. ເຈົ້າຊື່ຫຍັງ? ພາຍ ຊື່ພາຍ. ອັນນີ້ອາຍຸຈັກປີແລ້ວ? ພາຍ 8 ປີ. ອັນນີ້ຈັກໜ້ອຍໄປໄຮ່ນີ້ແມ່ນບໍ່? ຊິໄປໄຮ່ແມ່ນບໍ່? ຊິພາກັນໄປໄຮ່ພີ່ນ້ອງ. ເຈົ້າຊື່ຫຍັງ? ຕາຍ ຕາຍ. ອາຍຸຈັກປີແລ້ວ? ອາຍຸ ເອົາ ຊື່ໝູ່. ອາຍຸເຈົ້າຈັກປີແລ້ວ? 2 ປີ 2 ປີ. ຂອບໃຈແມ່ ຂອບໃຈກ່ອນ. ຂອບໃຈ. ໂອ້ ຊິພໍກັນຢູ່ບັດນີ້ເນາະ ສອງຄົນ. ເຈົ້າຊື່ຫຍັງ? ຊື່ມືດ. ອາຍຸຈັກປີລະເຈົ້ານະ? ຈັກປີລະ? ເອົາຊະ ຂອບໃຈກ່ອນ. ຂອບໃຈ. ເອີ ເຈົ້າຊື່ຫຍັງ? ອາຍຸຈັກປີ? 3 ປີ. 3 ປີຄືໃຫຍ່ແທ້ ຄືບໍ່ຂອບໃຈແດ່. ເອົາ ມາຄົນນີ້ກ່ອນ ອາຍຸຈັກປີລະ? ຊື່ນາງ ອາຍຸຈັກປີລະ? ຂອບໃຈ ຂອບໃຈ. ເອີ ຈັກປີ? ອາຍຸຈັກປີລະ? 5 ປີ. 5 ປີ. ເອີ ຂອບໃຈກ່ອນ ຂອບໃຈກ່ອນໄດ້. ເອີ ເອົາ ໃຜຍັງບໍ່ທັນໄດ້? ໝົດລະເນາະ ໝົດລະ. ມາ ມາ ເອົາຂະໜົມມາ ມາ ເອົາຂະໜົມມາ. ຈາແກ້ວ ຈາແກ້ວມາ ຈາແກ້ວ ຈາແກ້ວ. ເອົາມາ ເຂົ້ານີ້ ເຂົ້າມາ ເຂົ້າມາ. ໜ້າຈະພໍຢູ່. ມາ ເຂົ້າມາ. ເຈົ້າມາແຕ່ໃສເຈົ້ານະ? ຊື່ພິນ. ເບິ່ງມື້ນີ້ ມາເບິ່ງໃກ້ໆ ເບິ່ງໜໍ່ໄມ້ນີ້ ອາບັງນະ. ໄປຫາໜໍ່ໄມ້ເນາະ ມາແຕ່ ຫາໜໍ່ໄມ້. ອາບັງບໍ່ ທາງນີ້ເຂົາຮ້ອງ ອາບັງ ອາບັງຄືກັນ. ອາຍຸເຈົ້າຈັກປີລະ? ຈັກປີລະອາຍຸ? ໄດ້ບໍ່ 5 ປີ? 5 ປີນີ້ພີ່ນ້ອງ ຮູ້ຈັກຫາເງິນຫາຄຳ ຮູ້ຈັກຫາຢູ່ຫາກິນແລ້ວໃດ໋. ໄປຫາໜໍ່ໄມ້ນີ້ ເບິ່ງແດ່ນີ້ ອາຍຸຍັງນ້ອຍໆ ກໍໄປຫາໜໍ່ໄມ້ແລ້ວເນາະ. ເອົ້າ ລູກ ຝົນກໍຕົກເນາະ. ທາງນັ້ນເດ້ ເຂົ້າມາພີ້ ເຂົ້າມາໃນພີ້. ເອົ້າ ໄປເບິ່ງ ຫາໜໍ່ໄມ້ບໍ່ນີ້ ກໍອາບັງຄືກັນ. ນີ້ ໄປຫາອາບັງ ອາຍຸ 5 ປີຄືກັນ. ເຈົ້າຊື່ຫຍັງ? ນາມ. ຊື່ນາມ. ເອົ້າ ເອີ ເອົາ ຊີວິດເດັກນ້ອຍໃນຊົນເຜົ່າພີ່ນ້ອງເນາະ ແນວນີ້ແຫຼະ ອາຍຸຍັງນ້ອຍໆ ຜູ້ຍິງນີ້ສ່ວນຫຼາຍຈະຮຽນຮູ້ການຫາຢູ່ຫາກິນຕ່າງໆ. ແມ່ນໆ. ເອົາ ນີ້ຄືນ້ອງໆໃນບ້ານ ບ້ານຫຍັງ? ບ້ານນີ້ເຂົາຮ້ອງບ້ານຫຍັງ? ບ້ານຕຸງໂກງ. ເອີ ໂດຍແລ້ວວ່າ ບໍ່ຊິເອີ ອັນນັ້ນ ອ້າຍຖາມແດ່ ແຕ່ລະເທື່ອກໍມີຄົນມາຫຼິ້ນຢູ່ບໍ່? ຢູ່ບ້ານຊຸເຈົ້າ ມີຄົນມາຢູ່ບໍ່? ມາຢາຍຂະໜອກຂະໜົມມີບໍ່? ມີເນາະ. ເອີ ວ່າເວລາມີແຂກມີຄົນມານີ້ ເວລາເອົາເຄື່ອງ ອ້າຍຊິບອກເດີ ຢ່າລືມຂອບໃຈເພິ່ນ ແລ້ວກໍນົບເພິ່ນນຳເດີ. ແມ່ນ. ມາຊຸດໜ້າແຫຼະ ເພິ່ນຈຶ່ງເອົາມາຢາຍໃໝ່ອີກເນາະ ແມ່ນບໍ່? ເອີ ເອົາ ເອົາ ເອົາ.